ກຄົນ? 13. ຫຼານ 13 ຄົນ. ອັນນີ້ຄືລົດລາກແກ່ຢູ່ໃນເຂດຊົນນະບົດເຮົາ ໃຊ້ລົດແບບນີ້ ຊິໃຊ້ລົດງາມຫຼາຍບໍ່ໄດ້ ມັນຊິເພ. ອັນນີ້ຄືກະປາງລະເບີດພີ່ນ້ອງເນາະ ກະປາງລະເບີດທີ່ວ່າຊາວບ້ານເຂົາເຈົ້າເກັບເອົາມາເຮັດແນວປູກຜັກ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂໜດພາເລາະພີ່ນ້ອງ. EP ນີ້ບ່າວໂໜດພາພໍ່ແມ່ພີ່ນ້ອງມາທີ່ບ້ານກີແໜ. ໝູ່ບ້ານກີແໜນີ້ເປັນໝູ່ບ້ານໜຶ່ງທີ່ວ່າຢູ່ໃນເມືອງສະໝວຍ ແຂວງສາລະວັນເນາະ ທີ່ຕິດກັບຊາຍແດນລາວຫວຽດນາມພີ່ນ້ອງ. ໝູ່ບ້ານກີແໜນີ້ມີເອກະລັກກໍຄືມີຕາດກີແໜພີ່ນ້ອງເນາະ. ຕາດກີແໜນີ້ຈະຢູ່ໃນແມ່ນ້ຳເຊໂປນເນາະ ຈະເປັນຕາດຫວ່າງຫຼິ້ນນ້ຳ ຫວ່າງພັກຜ່ອນ ທີ່ວ່າຕິດອັນດັບຢູ່ໃນເມືອງສະໝວຍ ແຂວງສາລະວັນພີ່ນ້ອງເນາະ. ຕາດກີແໜເປັນຕາດໜຶ່ງທີ່ວ່າໜ້າສົນໃຈພີ່ນ້ອງ ເພາະວ່າທຸກໆປີໃນວັນສົງການ ຫຼືວ່າປີໃໝ່ລາວເນາະ ຄົນຢູ່ໃນເຂດນີ້ ບໍ່ວ່າຈະເປັນຄົນທາງຫວຽດນາມ ທັງຄົນລາວເຮົາ ບັນດາເຜົ່າທຸກຄົນ ເຂົາຈະເຂົ້າມາຫຼິ້ນນ້ຳຢູ່ນີ້ພີ່ນ້ອງເນາະ. ຈະເປັນສະຖານທີ່ທີ່ວ່າຍອດຮິດຂອງໄວໜຸ່ມໄວລຸ້ນຫຼາຍໆຄົນໃນເຂດເມືອງສະໝວຍພີ່ນ້ອງ ໃນຊ່ວງສົງການພີ່ນ້ອງ. ເຖິງວ່າຫົນທາງຈະເຂົ້າມາຍາກສ່ຳໃດ ແຕ່ວ່າໄວລຸ້ນຢູ່ທາງເຂດນີ້ເຂົາຈະມາຫຼິ້ນມາທ່ຽວຢູ່ນີ້ ເພາະວ່າຈະມີຜູ້ສາວຜູ້ບ່າວເນາະ ພາກັນມາຫຼິ້ນມາທ່ຽວ ຫຼືວ່າຄອບຄົວພາກັນມາຫຼິ້ນມາທ່ຽວນ້ຳຢູ່ນີ້ພີ່ນ້ອງ. ແມ່ນ້ຳໂຕນີ້ຈະເປັນແມ່ນ້ຳເຊໂປນນະ ທີ່ໄຫຼໄປຫວຽດນາມນັ້ນເອງ. ແຕ່ວ່າຢູ່ຫວ່າງນີ້ຈະເປັນຕາດ ຊາວບ້ານເພິ່ນຈະຮ້ອງວ່າຕາດກີແໜ ເປັນຕາດກີແໜ. ແຕ່ວ່າເລື່ອງປະຫວັດຂອງຕາດນີ້ບ່າວໂໜດກໍບໍ່ຮູ້ຄືກັນນະ. ເອົາ ໃນຊ່ວງນີ້ເພິ່ນກຳລັງຈັດສະຖານທີ່ການຫຼິ້ນນ້ຳໃນຊ່ວງປີໃໝ່ພີ່ນ້ອງເນາະ ຊ່ວງປີໃໝ່ ຫຼືວ່າຊ່ວງສົງການນັ້ນເອງ. ໂຕນີ້ຈະເປັນຕູບພີ່ນ້ອງ ຈະເປັນຕູບທີ່ວ່າຊາວບ້ານເຂົາເຈົ້າກຳລັງຈັດ. ແຕ່ວ່າຕູບແບບຊີ້ນີ້ເຂົາຈະຈັດແຕ່ຊ່ວງສົງການເທົ່ານັ້ນ ວິດສົງການໄປເຂົາກໍຈະໄດ້ມ້າງໄດ້ເກັບຄືນໝົດພີ່ນ້ອງເນາະ. ແລະຊ່ວງນີ້ນີ້ແມ່ນຊາວບ້ານເຂົາກຳລັງເລີ່ມອັນນັ້ນແລ້ວ ເລີ່ມກຽມງານແຫຼະ. ບາງຄົນກະປະມານ 10 ໂມງ 11 ໂມງ ເຂົາກະມາຫຼິ້ນມາທ່ຽວແລ້ວແຫຼະພີ່ນ້ອງເອີຍເນາະ. ນີ້ຄືຕູບສຳລັບຄົນທີ່ມາຫຼິ້ນໃນມື້ສົງການ ຫຼືວ່າກ່ອນມື້ສົງການນະ ເຂົາກຳລັງຈະຂາຍເຄື່ອງແຫຼະ. ປະມານວັນທີ 12 ນີ້ກໍເລີ່ມເປີດເປັນທາງການແລ້ວພີ່ນ້ອງເນາະ. ແຕ່ວ່າຄົນໃນເຂດນີ້ນີ້ ເຂົາເຈົ້າບໍ່ມີຫວ່າງຫຼິ້ນຫວ່າງທ່ຽວພີ່ນ້ອງ. ສະນັ້ນຄົນໃນເຂດນີ້ເຂົາຈະມາຫຼິ້ນກ່ອນສົງການອີກເນາະ. ປະມານ 11 ໂມງນີ້ເຮົາຈະເຫັນຄົນເຕັມໝົດແລ້ວແຖວນີ້ ແຕ່ວ່າເຂົາຈະບໍ່ໄດ້ຂາຍເຄື່ອງພີ່ນ້ອງ ຈະມາຫຼິ້ນນ້ຳແຫຼະ ພາຜູ້ສາວມາຫຼິ້ນນ້ຳເນາະ ຜູ້ບ່າວມາຫຼິ້ນນ້ຳ. ຫຼາຍຄົນກໍພາຄອບຄົວມາຫຼິ້ນຢູ່ຫວ່າງນີ້ ຈະເປັນແມ່ນ້ຳເຊໂປນທີ່ວ່າໄຫຼລົງໄປພຸ້ນແຫຼະ ໃສ່ຫຼາຍໆບ້ານ ໄຫຼອອກຫວຽດນາມນັ້ນເອງ. ເອົາ ນີ້ກໍຄືບໍລິເວນທີ່ວ່າເຂົາຈະຈັດງານຢູ່ໃນເຂດໝູ່ບ້ານກີແໜພີ່ນ້ອງ ກໍຄືງານປີໃໝ່ ຫຼືວ່າງານສົງການນັ້ນເອງເນາະ. ຢູ່ບໍລິເວນຂ້າງເທິງນີ້ຈະເປັນບໍລິເວນທີ່ວ່າຊາວບ້ານເຂົາເຈົ້າຂາຍເຄື່ອງ ເຂົາຈະເຮັດຮ້ານຂາຍເຄື່ອງຢູ່ຫວ່າງນີ້ພີ່ນ້ອງເນາະ. ເຖິງວ່າໃຜຊິມາຫຼິ້ນມາທ່ຽວ ແຕ່ວ່າບໍ່ມີເຄື່ອງດື່ມ ບໍ່ມີຂອງກິນ ບໍ່ມີອາຫານ ແຕ່ວ່າຊາວບ້ານເຂົາຈະມີນະ. ອັນນີ້ຈະເປັນບາງບໍລິເວນທີ່ວ່າເຂົາເຈົ້າຄ້າຂາຍຂອງຢູ່ຂອງກິນຕ່າງໆ ເຄື່ອງດື່ມຕ່າງໆ ມີຄົບພີ່ນ້ອງເນາະ ມີຄົບ ມີທັງອາຫານຈາກຝັ່ງໄທແດ່ພີ່ນ້ອງເນາະ ເປັນອາຫານຈາກຝັ່ງໄທສຳເລັດຮູບ ຫຼືວ່າເປັນເຄື່ອງດື່ມຈາກຝັ່ງໄທກໍມີພີ່ນ້ອງເນາະ ແລ້ວກໍເປັນຂະໜົມນົມເນີຍຈາກຝັ່ງໄທກໍມີພີ່ນ້ອງ. ມີສິນຄ້າປະມານສາມປະເທດທີ່ວ່າຢູ່ໃນຫວ່າງນີ້ທີ່ເຂົາຂາຍຄືໄທ ລາວ ຫວຽດນາມພີ່ນ້ອງ. ເອົາ ດຽວຂຶ້ນໄປເລາະໝູ່ບ້ານບັດນີ້ພີ່ນ້ອງເອີຍ ຂຶ້ນໄປເລາະໝູ່ບ້ານເພິ່ນຢູ່ຂ້າງເທິງພຸ້ນແຫຼະເນາະ. ພີ່ນ້ອງ ຂ້າງໜ້ານີ້ກໍຄືບ້ານກີແໜເນາະ ເປັນໝູ່ບ້ານດັ້ງເດີມຢູ່ໃນຊົນເຜົ່າປະໂກະກະໂດນະ ກະເປັນໝູ່ບ້ານເກົ່າແກ່ພີ່ນ້ອງ. ແຕ່ເມື່ອກ່ອນເຮືອນຊານຢູ່ທາງເຂດນີ້ນີ້ ຈະເປັນເຮືອນຊານທີ່ວ່າມຸງໃບຕອງຄໍ ໃບປໍເນາະ. ແຕ່ວ່າມາໃນປັດຈຸບັນນີ້ ຊາວບ້ານກະໄດ້ປັບປ່ຽນໄປຕາມການເວລານະ ກໍຄືເຮືອນຊານກໍປ່ຽນໄປຕາມການເວລາພີ່ນ້ອງ ກໍຄືເຫັນແບບນີ້ເລີຍ ເປັນເຮືອນຝາກະແຕະນະ ມຸງສັງກະສີພີ່ນ້ອງເອີຍເນາະ ເປັນເຮືອນຝາກະແຕະມຸງສັງກະສີ ເປັນບ້ານເດີມໆແບບນີ້ເດ້ພີ່ນ້ອງເນາະ. ເບິ່ງສັງເກດຕົ້ນພ້າວຢູ່ທາງຫຼັງບ້ານເພິ່ນນີ້ກໍຮູ້ແລ້ວວ່າບ້ານອາຍຸຈັກປີພີ່ນ້ອງເນາະ ບໍ່ຕ່ຳກວ່າ 20 ປີຂຶ້ນໄປນະ ບໍ່ຕ່ຳກວ່າ 20 ປີ 30 ປີຂຶ້ນໄປໃນໝູ່ບ້ານນີ້. ໝູ່ບ້ານນີ້ຍັງບໍ່ມີຫ້ອງນ້ຳ ບໍ່ມີສັນຍານໂທລະສັບນະ ມີແຕ່ໄຟຟ້າທີ່ເຂົ້າມາ ແລ້ວກໍໃຊ້ແຕ່ນ້ຳລິນພີ່ນ້ອງເອີຍເນາະ. ເບັນຊວນ ສະບາຍດີ. ໂອ້ ເພິ່ນຊິໄປເຮັດຮ້ານຂາຍເຄື່ອງເດ້ນີ້. ໄປເຮັດຮ້ານຢູ່ລຸ່ມນີ້ບໍ່? ແມ່ນ. ຂາຍເຄື່ອງ. ອັນນີ້ຄືລົດລາກແກ່ຢູ່ໃນເຂດຊົນນະບົດເຮົາ ໃຊ້ລົດແບບນີ້. ຊິໃຊ້ລົດງາມຫຼາຍບໍ່ໄດ້ ມັນຊິເພ. ຊື້ເອົາລົດແບບຊີ້ ໄປຄ້າຂາຍໄປຫວຽດນາມກໍລົດນີ້ເນາະ. ແມ່ນ. ເພາະວ່າບ້ານເພິ່ນໃກ້ກັບຫວຽດນາມ ຫ່າງກັນປະມານ 10 ປາຍຫຼັກພີ່ນ້ອງເອີຍ ຈາກຫວຽດນາມນະ. ເພິ່ນໃຊ້ລົດແບບຊີ້ແຫຼະ ສ່ວນຫຼາຍໃນເຂດຊາຍແດນເຮົາ ບໍ່ວ່າຈະເປັນທາງເມືອງເຊໂປນ ທາງເມືອງເຊກອງ ຫຼືວ່າເມືອງສະໝວຍ ພີ່ນ້ອງ ເຂົາຈະໃຊ້ແບບຊີ້ທັງໝົດເລີຍ. ເພິ່ນຊິໄປເຮັດຮ້ານຂາຍເຄື່ອງ. ຮ້ານຂາຍເຄື່ອງຢູ່ລຸ່ມນີ້ ບັດວິດສົງການແລ້ວກໍມ້າງບໍ່? ແມ່ນ. ມ້າງໄມ້ຄືເກົ່າ ເອົາໄວ້. ໂອ້ ຄິດວ່າປະເລີຍ. ບໍ່ນະ. ຄືວ່າເປີດຈົນຮອດເດືອນ 5 ພຸ້ນ ໃຫ້ຄົນມາຫຼິ້ນມາທ່ຽວ. ອັນນີ້ກໍເອົາມາຈາກໄຮ່ຈາກສວນ ຈາກປ່າ ບໍ່ໄດ້ຊື້ພີ່ນ້ອງ. ໄມ້ກໍມາແຕ່ເຮືອນແຕ່ຊານເພິ່ນນະ ມາປັບປ່ຽນນະ ປັບປ່ຽນ. ຈົນຮອດວັນທີເທົ່າໃດເຂົາເຈົ້າເຮັດສົງການຢູ່ນີ້? ວັນທີ 17. ໂອ້ ວັນທີ 17 18 ປິດ. ເລີ່ມເປີດແຕ່ວັນທີ 12 ນີ້ບໍ່? ແມ່ນ. ໂອ້ ເອົາ ເພິ່ນກຳລັງຊິໄປແຫຼະ. ເລີ່ມເປີດແຕ່ວັນທີ 12 ພີ່ນ້ອງ ແບບນີ້ເລີຍໄດ໋. ລົດລາກແກ່ຢູ່ໃນເຂດຊົນນະບົດພີ່ນ້ອງເນາະ ກໍແບບນີ້ ໄປໝົດຄອບຄົວເລີຍ ໄປຊ່ອຍກັນເນາະ. ແຕ່ລະປີນີ້ໄດ້ຂາຍດີຢູ່ບໍ່? ພໍໄດ້ຂາຍບໍ່? ບາງຄົນກໍຂາຍດີ ບາງຄົນກໍບໍ່ມີ. ແຕ່ວ່າຄົນມາຫຼິ້ນຫຼາຍ. ໂດຍ. 3-4 ມື້ນີ້ເຕັມເລີຍເນາະ ບໍ່ມີບ່ອນນັ່ງພຸ້ນແຫຼະເນາະ. ໂດຍ. ເພິ່ນຊິໄປແປງຮ້ານເພິ່ນແລ້ວພີ່ນ້ອງ ໄປແລ້ວ. ງ່າຍໆເດ້ ຮ້ານເພິ່ນ ເພິ່ນເຮັດເອົາເຄື່ອງຂອງມາແຕ່ປ່າແຕ່ດົງເຮົາ ກໍຄືນີ້ແຫຼະ ໂຕທີ່ເພິ່ນໃຊ້ຈະເປັນອັນນີ້ ໂຕທີ່ເພິ່ນໃຊ້ກະແຕະອັນນີ້ພີ່ນ້ອງເນາະ ເອົາໄປເຮັດແນວນັ່ງ ເຮັດຝາເຮືອນຕ່າງໆ ກໍໃຊ້ກະແຕະອັນນີ້. ກ່ອນຊິໄດ້ບ້ານກັນເກົ່າກໍບໍ່ໄດ້ງ່າຍເດ້ພີ່ນ້ອງ ເຂົາຕ້ອງໄດ້ຂຸດໃຫ້ມັນພຽງສາກ່ອນ ເພາະວ່າທາງເຂດນີ້ເປັນເຂດພູດອຍນະ. ອັນນີ້ຄືຫີນພູ ຫີນພູນະ. ຖ້າວ່າເຮົາມາໃນເຂດນີ້ ເຮົາກໍຈະເຫັນກະປາງລະເບີດ. ອັນນີ້ຄືກະປາງລະເບີດພີ່ນ້ອງເນາະ ກະປາງລະເບີດທີ່ວ່າຊາວບ້ານເຂົາເຈົ້າເກັບເອົາມາເຮັດແນວປູກຜັກ ແບບຄລາສສິກເລີຍນະ. ຈະເປັນກະປາງລູກບອມບີນະ ຢູ່ທາງເຂດເມືອງເຊໂປນເຮົາ ເມືອງນອງ ຈະເຫັນຫຼາຍທາງເຂດນັ້ນ ເຮັດເປັນເສົາເລົ້າແດ່ພີ່ນ້ອງເອີຍເນາະ. ແຕ່ວ່າທາງເຂດນີ້ນີ້ບໍ່ຄ່ອຍເຫັນຫຼາຍປານໃດແຫຼະເນາະ ສົງໄສຂາຍໝົດແຫຼະພີ່ນ້ອງ ຂາຍເປັນເຫຼັກເສດໝົດແລ້ວ. ອັນນີ້ຄືວັດຖຸສົງຄາມນະ ຫຼືວ່າວັດຖຸສົງຄາມແຕ່ສະໄໝສົງຄາມໂຮຈິມິນພຸ້ນແຫຼະພີ່ນ້ອງ. ອັນນີ້ກໍຄືບັນຍາກາດເດ້ພີ່ນ້ອງ ຍາມເຊົ້າໆ ຢູ່ທາງເຂດບ້ານກີແໜະ. ໝູ່ບ້ານກີແໜະນີ້ເປັນໝູ່ບ້ານທີ່ວ່າຢູ່ໃນເຂດພູດອຍເດີ ຢູ່ໃນເຂດພູດອຍພຸ້ນ ເຫັນບໍ່? ແລະພູເຂົາອ້ອມຮອບ 360 ອົງສາ ກໍຄືພູເຂົາອ້ອມຮອບໝູ່ບ້ານເພິ່ນເລີຍນະ. ເຮືອນຊານເພິ່ນເປັນແບບຊີ້. ຄົນໃນເຂດນີ້ນີ້ແມ່ນຮູ້ຈັກພາສາຫວຽດນາມແດ່ ພາສາລາວແດ່ພີ່ນ້ອງເອີຍ. ແຕ່ວ່າພາສາຄຳເວົ້າທີ່ເພິ່ນເວົ້າສ່ວນຫຼາຍຈະເປັນພາສາປະໂກະກະໂດນະ ຢູ່ທາງເຂດນີ້ເນາະ. ແຕ່ວ່າໃຜເກັ່ງເລື່ອງພາສາຊົນເຜົ່ານີ້ກະຊິອັນນັ້ນແຫຼະພີ່ນ້ອງເອີຍເນາະ ກະຊິລົມກັບເພິ່ນໄດ້ດີນະ. ໂອ້ ເຮືອນເພິ່ນຫຼັງນີ້ຄັກອີ່ຫຼີເດ້. ສ່ວນຊິໄດ້ເຮືອນໄມ້ແບບຊີ້ກໍບໍ່ງ່າຍພີ່ນ້ອງເນາະ ແຕ່ເພິ່ນເຮັດເປັນໄມ້ແປ້ນ ຍັງມາເຮັດເປັນລວດລາຍແບບຊີ້ອີກ. ອັນນີ້ຈະບໍ່ແມ່ນອັນລວດລາຍທີ່ວ່າຊື້ເອົາ ຊື້ເປັນສຳເລັດຮູບມາເຮັດໄດ໋ ແຕ່ນີ້ຄືງານຝີມືນະ ຂອງຄົນລາວພີ່ນ້ອງ ຄົນລາວໃນຊົນເຜົ່າຈະເຮັດແບບຊີ້. ເຮືອນບັນດາຊົນເຜົ່າຕ່າງໆເນາະ ເພິ່ນຈະເອົາໄມ້ມາແລ້ວມາເຮັດເປັນຄອງພີ່ນ້ອງ ເປັນຮອງເນາະ ເຮັດໄມ້ແປ້ນເປັນຮອງ ເຮັດຄືລາຍອັນນັ້ນ ລາຍຄອນກຣີດນະ ເຮັດຄືລາຍຄອນກຣີດພີ່ນ້ອງ ນີ້. ອັນນີ້ຄືລາຍທີ່ວ່າຫຼາຍໆຫຼັງຄາເຮືອນເຂົາເຮັດຢູ່ໃນຊົນເຜົ່ານີ້ ຖ້າວ່າໃຜເຮັດງາມເຂົາກໍເຮັດນຳກັນພີ່ນ້ອງ ກໍເລີຍວ່າເປັນລາຍແບບດັ້ງເດີມຂອງຄົນໃນຊົນເຜົ່າລາວເຮົາເນາະ ທາງເຂດເມືອງສະໝວຍ ແຂວງສາລະວັນພີ່ນ້ອງ. ສະບາຍດີ. ບໍ່ໄດ້ໄປເຮັດຮ້ານນຳເຂົາບໍ່? ຈັກໜ່ອຍຊ່ວງປີໃໝ່ນີ້ຄົນເຕັມເລີຍເນາະ ບ້ານນີ້ເນາະ. ກິນຢູ່ໃນບ້ານແດ່ ແລ້ວກໍໄປຫຼິ້ນນ້ຳແດ່. ບ້ານນີ້ບໍ່ໄດ້ກິນເນາະ ມີແຕ່ໄປຫຼິ້ນຢູ່ພຸ້ນ. ໂອ້ ແປວ່າ ເພິ່ນບໍ່ໄດ້ຈັດງານຢູ່ບ້ານເພິ່ນ ແຕ່ວ່າເຂົາຈະໄປຫຼິ້ນນ້ຳຢູ່ບ້ານ ຢູ່ຕາດຂີ້ແໜະຫັ້ນພີ່ນ້ອງ. ຄົນນີ້ຈະຫຼາຍຈົນບໍ່ມີໝ່ອງຈອດລົດແຕ່ລະປີແມ່ນບໍ່? ຢູ່ລຸ່ມພຸ້ນເນາະ. ເອົາໆໆ ພີ່ນ້ອງ ຕາດຂີ້ແໜນ ຕາດຂີ້ແໜນ. ນີ້ກໍພາກັນນັ່ງຢູ່ນະ ບໍ່ໄດ້ໄປໄຮ່ເດ້ຊ່ວງນີ້ເນາະ. ຄືຊິແລ້ວແລ້ວແຫຼະ ຮ້ອນເນາະ. ອາກາດຊ່ວງນີ້ເປັນອາກາດທີ່ວ່າຮ້ອນພີ່ນ້ອງ. ຊາວບ້ານເຂົາເຈົ້າຈະບໍ່ໄດ້ໄປໄຮ່ໄປສວນຕ່າງໆນະ ມາຢູ່ເຮືອນແບບຊີ້ແຫຼະເນາະ. ເບິ່ງເຮືອນຊານເຂົາເຈົ້າ ມາໃນຊ່ວງນີ້ກໍບໍ່ມີກິດຈະກຳຫຍັງຫຼາຍເລີຍພີ່ນ້ອງ. ກິດຈະກຳສ່ວນຫຼາຍກໍຄືການນອນເວັນຊ່ວງນີ້ ເພາະວ່າຊ່ວງນີ້ເຂົາໄປໄຮ່ແລ້ວ ເຂົາແລ້ວແລ້ວ. ຖ້າເຂົາຊິໄປໃນຊ່ວງນີ້ມັນກໍຮ້ອນແດ່ ພັກຜ່ອນພີ່ນ້ອງ ອາດຈະພັກຜ່ອນໃນຊ່ວງປີໃໝ່ລາວແດ່ນະ. ລົດຫວຽດນາມເນາະ ເຫັນບໍ່? ອັນນີ້ມາແຕ່ເມືອງກົງຈີທັງໝົດເລີຍເດ້ ລົດນີ້ໃກ້ໆ ເພາະວ່າບ້ານເພິ່ນໃກ້ກັບເມືອງກົງຈີ. ຄັນໜຶ່ງ 10 ປາຍລ້ານພີ່ນ້ອງ. ເຮືອນຊານເພິ່ນ ວ້າ ໂອ້ ມີອັນນັ້ນພ້ອມ ມີຕົ້ນກ້ວຍໄມ້. ອັນນີ້ເພິ່ນເອົາມາແຕ່ປ່າ. ສະບາຍດີ. ໂອ້ຍ ເອົ້າ ອັນນີ້ຄືໝູ່ບ້ານກີແໜະພີ່ນ້ອງເນາະ ເປັນໝູ່ບ້ານເດີມໆ ດັ້ງເດີມອີ່ຫຼີນະ. ເຖິງວ່າຈະຢູ່ຂ້າງໃນ ແຕ່ວ່າກໍຍັງມີຮ້ານຂາຍເຄື່ອງ. ອັນນີ້ຈະເປັນຮ້ານຂາຍເຄື່ອງຢູ່ໃນໝູ່ບ້ານ ແລ້ວກໍຈະມີຮ້ານຂາຍເຄື່ອງຢູ່ໃນນອກບ້ານອີກພີ່ນ້ອງເນາະ. ຢູ່ທາງເຂດນີ້ນີ້ ສ່ວນຫຼາຍການຄ້າຂາຍຂອງເຂົາກໍຊິຄ້າຂາຍຜ່ານປະເທດຫວຽດນາມແຫຼະ ຫຼັກໆຄືປະເທດຫວຽດນາມພີ່ນ້ອງເນາະ. ທາງນີ້ເຂົາຈະລ້ຽງຕຸ່ນນຳເນາະ ຕົວຕຸ່ນເຂົາຈະໄປຂາຍຢູ່ຫວຽດນາມນີ້ປະມານໂລລະແສນປາຍພີ່ນ້ອງເນາະ ປະມານໂລລະ 180,000 ດຽວນີ້ນະ. ແລ້ວກໍຊິມີກາເຟພີ່ນ້ອງໃນຊ່ວງນີ້. ອັນນີ້ກໍຄືກາເຟ ກາເຟຂອງຊາວບ້ານເຂົາເຈົ້າ ເຂົາຈະຂາຍໂລລະ 18,000 ກີບ 18,000 ດົງພີ່ນ້ອງ ກໍຊິຖືກປະມານ 20 ປາຍບາດຕໍ່ 1 ກິໂລ. ເຂົາຈະຕາກແຫ້ງແບບຊີ້ໄວ້ແຫຼະພີ່ນ້ອງ ຕາກແລ້ວ ແລ້ວກໍໃຫ້ມັນແຫ້ງປະມານ 3 ຫາ 4 ມື້ ແຫ້ງແລ້ວເຂົາກໍເອົາໄປຂາຍພີ່ນ້ອງ ເປັນກະສອບ ກະສອບ ກະສອບລະ 30 ໂລ 40 ໂລພີ່ນ້ອງ. ເອົາຂ້າມໄປຫວຽດນາມ ໄປຂາຍຢູ່ພຸ້ນ. ຄົນລາວເຮົາຢູ່ເຂດນີ້ນີ້ແມ່ນເຂົາເຈົ້າຈະຂ້າມງ່າຍ ໄປງ່າຍມາງ່າຍພີ່ນ້ອງເນາະ ຈະບໍ່ໄດ້ເຮັດໜັງສືຂ້າມໄປຫວຽດນາມນະ. ອ້າວ ບັນຍາກາດອ້ອມໆຂອງເພິ່ນ. ອັນນີ້ສ່ວນຫຼາຍຊາວບ້ານເຂົາເຈົ້າຈະຕັ້ງເຮືອນອ້ອມເປັນແບບຊີ້ໄປເນາະ ເພາະວ່າເດີ່ນຢູ່ທາງກາງນີ້ຈະເປັນເດີ່ນທີ່ວ່າຊາວບ້ານເຂົາເຈົ້າເອົາໄວ້ເຮັດຮີດພີ່ນ້ອງເນາະ ເອົາໄວ້ເຮັດຮີດຄອງຕ່າງໆ ຄືການກິນງະບໍ ຫຼືວ່າການເຮັດລະປືບຕ່າງໆ ຢູ່ທາງນີ້ກໍຍັງມີຢູ່ ທີ່ບາງໝູ່ບ້ານຍັງເຮັດພີ່ນ້ອງເນາະ. ເຂົາຈະເອົາມີເສົາຕັ້ງຢູ່ກາງບ້ານ ແລ້ວເຂົາກໍຈະມີຂ້າງົວຂ້າຄວາຍນະ ໝົດບ້ານເຂົາຈະກິນນຳກັນໃນມື້ນັ້ນ ກໍຄືປະມານທ້າຍໆເດືອນ 12 ຫຼືວ່າກາງເດືອນ 12 ພີ່ນ້ອງເນາະ. ຖ້າປຽບກັບບ້ານເຮົາກໍຄືງານສົງການຄືບ້ານເຮົາຫັ້ນແຫຼະ ຫຼືວ່າງານຂຶ້ນ ງານປີໃໝ່ຕ່າງໆ ພີ່ນ້ອງ ຕ່າງແຕ່ວ່າບໍ່ໄດ້ຫົດນ້ຳກັນເນາະ ຈະກິນປະມານມື້ໜຶ່ງຫາສອງມື້. ທາງລຸ່ມໆລົງໄປນີ້ແມ່ນເຂົາເຈົ້າຕັດໄມ້ຢາງບົງພີ່ນ້ອງເນາະ ເຂົາຕັດໄມ້ຢາງບົງຢູ່ ເອົາມາຂູດແລ້ວກໍຂາຍໃນຊ່ວງນີ້ ເພາະວ່າມັນແດດມັນຮ້ອນນະ ຕັດໃນຊ່ວງນີ້ ຂູດຊ່ວງນີ້ແຫຼະພີ່ນ້ອງ ມັນຈຶ່ງແຫ້ງໄວ. ເປັນໝູ່ບ້ານເດີມໆເລີຍພີ່ນ້ອງ ໝູ່ບ້ານເດີມໆເລີຍ. ນີ້ຄືບັນຍາກາດຍາມເຊົ້າຢູ່ທີ່ໝູ່ບ້ານເພິ່ນ ໝູ່ບ້ານກີແໜະ. ທາງເຂດນີ້ຈະມີຫ້ອງນ້ຳແລ້ວ ແຕ່ວ່າຫ້ອງນ້ຳເພິ່ນຈະເອົາໄວ້ຫຼັງໆລົງໄປນະ ລົງໄປນີ້ກໍຊິເປັນເຊພີ່ນ້ອງ ເປັນເຊໂປນ ລຸ່ມໆລົງໄປຈະເປັນເຊໂປນເດ້. ໂອ້ ເຮືອນຊານ ເຮືອນຊານແບບເດີມໆອີ່ຫຼີເນາະ. ບ້ານເຮົານີ້ຫາຍາກແຫຼະພີ່ນ້ອງ ເດີ່ນບ້ານເດີ່ນເຮືອນເພິ່ນນີ້ແປ້ນຂະໜາດນະ ແປ້ນເດີ ຈະບໍ່ມີຮອດອັນນັ້ນເນາະ ຂີ້ເຫຍື້ອພີ່ນ້ອງ ຂີ້ເຫຍື້ອຈະບໍ່ຫຼາຍນະ. ບາງຄົນເຂົາປັດຈົນລະອຽດຈົນໝົດເລີຍ ລະອຽດຈົນໝົດເລີຍ. ໂດຍ ສະບາຍດີ. ອັນນີ້ຄືອາເຈົ້າເນາະ ອາເຈົ້າແຫຼະ ອາເຈົ້າ ເຈົ້າໝົດເລີຍ. ແມ່ນໝົດເລີຍບໍ່ນີ້ ສາມຄົນນີ້? ສາມຄົນນີ້ແມ່ນໝົດລະ ຫຼານ. ໂອ້ ຫຼານເຈົ້າໝົດເລີຍ ລູກຫຼານ ລວມທັງໝົດຫັ້ນ ຈັກຄົນ? 13. ຫຼານ 13 ຄົນ. ເອີ. ປ້າ ຢູ່ເຮືອນດຽວກັນນີ້ບໍ່? ຜູ້ໜຶ່ງຫັ້ນຢູ່ເມືອງຫັ້ນຫຼັງໜຶ່ງ. ເອີ. ລູກສີສະໝຸດ ສາມ ພໍດີລູກອຳນິດອີກສາມ ເປັນຫົກເນາະ. ໂອ້. ລູກອຳນວຍຫັ້ນຫ້າ ຫ້າ 61. ແລ້ວກໍລູກ ພໍ່ອັນນີ້ຫັ້ນລະກໍສອງ. 13 13 ອັນນັ້ນ 13 ຄົນ. 13 ຄົນ. ສີ່ພໍ່ຫັ້ນ. ສີ່ພໍ່. ຫາກຢູ່ນຳເຈົ້ານີ້ຈັກຄົນ? ສາມ. ສາມຄົນ. ຍັງນ້ອຍໆ ມີລູກຫຼານເພິ່ນທາງນີ້ໜ້າຕາດີເດ້ພີ່ນ້ອງ ຈະຄືກັບຄົນຫວຽດນາມນະ ທາງເຂດນີ້ນະ. ນີ້ແມ່ອີອັນນີ້ຫັ້ນ ລະກະຊຽງຂວາງ. ໂອ້ ຄົນຊຽງຂວາງ. ຄົນຊຽງຂວາງແມ່. ໂອ້ ສົມພໍຜິວພັນບໍ່ຄືຄົນທາງນີ້ ຂາວເດ້. ກໍແມ່ນຫັ້ນເດ້. ລູກກົກ ຫາມາຢູ່ນີ້ຫັ້ນຫຼິ້ນແຕ່ຂີ້ດິນ ຂີ້ດິນເນາະ. ຈັບໂລດ ຈັບໂລດ ນີ້ໆໆ ຈັບ ໃຫ້ເຂົາຈັບ ນີ້. ເພິ່ນຢ້ານ ຫຼິ້ນແຕ່ຂີ້ດິນຢູ່ນີ້. ລູກຫຼານໃນເຂດຊົນນະບົດນີ້ ບໍ່ໄດ້ມີໂທລະສັບຫຼິ້ນຄືຢູ່ໃນເມືອງເດ້ພີ່ນ້ອງ. ແມ່ນ. ຖ້າເຂົາຫຼິ້ນ ເຂົາກໍຫຼິ້ນຢູ່ກາງບ້ານແບບຊີ້ແຫຼະເນາະ. ບ້ານເພິ່ນກໍສະອາດພີ່ນ້ອງ ເພິ່ນປັດກ້ຽງສະອາດນະ. ແມ່ນ. ໝູ່ບ້ານເພິ່ນນີ້ ເຖິງວ່າຈະຢູ່ຂ້າງໃນເລິກແບບຊີ້ ແຕ່ວ່າການເຮັດຄວາມສະອາດໝູ່ບ້ານນີ້ກໍຖືວ່າອັນດັບໜຶ່ງໆແຫຼະ ຢູ່ໃນເຂດຊົນນະບົດລາວເຮົານີ້ກະ ແຕ່ລະໝູ່ບ້ານນີ້ຈະເປັນແບບນີ້ທັງໝົດເລີຍພີ່ນ້ອງເນາະ. ເຂົາມັກຄວາມສະອາດ ແລ້ວກໍມັກຄວາມສະຫງົບອີກ. ເອົາໆ ຂອບໃຈເດີແມ່ເດີ. ເຈົ້າ. ໂດຍ. ພໍ່ກຳລັງເຮັດຫຍັງອີ່ພໍ່? ຫັດຕູບ. ໂອ້ ຢູ່ຕາດຫັ້ນ. ເຮັດແນວໄປອັນ ໃຫ້ຄົນນັ່ງນະບໍ່? ໂອ້ ຜ້າກະແຕະພີ່ນ້ອງ. ອັນນີ້ໄມ້ຫຍັງພໍ່? ໄມ້ພາງບໍ່? ໄມ້ພຸງ. ໄມ້ພຸງ. ໂອ້ ຫາງ່າຍໆເນາະ. ໃນສວນໃນໄຮ່ພີ່ນ້ອງເອີຍ ຕາມລຳແມ່ນ້ຳເຊໂປນນີ້ກໍຫຼາຍໄມ້ອັນນີ້. ອີ່ພໍ່ເພິ່ນນີ້ ປູກໄວ້. ອີ່ພໍ່ເພິ່ນນີ້ກຳລັງຈະເຮັດອັນນັ້ນນະ ຈະເຮັດຜ້າກະແຕະ ເພື່ອວ່າຈະໄປເຮັດຕູບໃຫ້ຄົນນັ່ງ ໃນມື້ວັນສົງການ. ວຽກງານເພິ່ນກໍຊິມີປະມານນີ້ແຫຼະພີ່ນ້ອງ ໃນເຂດຊົນນະບົດເນາະ. ຫາເງິນຕາມລະດູການແດ່ ແລ້ວກະຍາມຊ່ວງເທດສະການແບບຊີ້ກະເພິ່ນນີ້ແຫຼະເນາະ ຜູ້ເຖົ້າຜູ້ແກ່ຕ່າງໆພາກັນເຮັດ. ອັນນີ້ຄືຝີມືຂອງຄົນລາວເຮົານະ. ແຕ່ກ່ອນເພິ່ນກໍເອົາໄມ້ແຫຼະມາເຮັດເຮືອນແມ່ນບໍ່ພໍ່? ແມ່ນ. ເມື່ອກ່ອນໃນເຂດນີ້ເຮືອນນີ້ຈະເປັນເຮືອນມຸງໃບຕອງຄໍບໍ່ ຕະກີ້ ແຕ່ກ່ອນພຸ້ນ 20 ປີກ່ອນໜ້າຈະແມ່ນເນາະ. ແມ່ນ. ມາດຽວນີ້ຈະເປັນມຸງສັງກະສີໝົດແລ້ວເນາະ. ແລ້ວກະຜ້າກະແຕະນີ້ກໍຄືຝີມືຂອງຄົນລາວເຮົາແບບຊີ້ນະພີ່ນ້ອງ ພາກັນເຮັດນີ້ ນີ້ ເຫັນບໍ່? ອຸປະກອນກໍບໍ່ມີຫຍັງຫຼາຍ ມີພ້າ ພ້າງໍ ພ້າຊື່ແບບຊີ້ເນາະ. ເວລາເພິ່ນເຮັດມາເພິ່ນກໍເອົາມາຕາກໄວ້ຈັ່ງຊີ້. ອັນນີ້ຄືຜ້າກະແຕະນີ້ ອັນນີ້ນະ ເຮັດໃຊ້ສະເພາະໃນງານບຸນຊື່ໆ ພີ່ນ້ອງເອີຍ. ແລ້ວກໍມ້າງເອົາກັບມາຄືນ ມາແລ້ວກໍໄວ້ເປັນເຮັດຖຽງນາ ຖຽງໄຮ່ເນາະ ຢູ່ຫົວພູພຸ້ນ ໂຕນີ້ນະ ເພິ່ນບໍ່ໄດ້ຖິ້ມໃດ ເກັບເອົາມາໃຊ້ຄືນຄືເກົ່ານະ. ສຳບາຍດີ. ນີ້ ອັນນີ້ລົງມາ ເຈົ້າມາແຕ່ໃສ? ມາແຕ່ຕາດກີແນະ. ແມ່ນ. ຢາກຂີ້ອາຍໆແດ່. ລູກສາວເຈົ້າບໍ່? ໂດຍ. ພໍ່ຈະຄືພໍ່ເລີຍ. ສາວ. ໂອ້ຍ ເອົາ ເຮັດມື້ເຊົ້ານີ້ບໍ່ພໍ່ນີ້ນະ? ໂດຍ. ຍັງທັນແລ້ວເນາະ. ເອົາໆ ຂອບໃຈເດີພໍ່ເດີ. ໂດຍໆ. ພີ່ນ້ອງ ຢູ່ບໍລິເວນນີ້ກໍຊິເປັນເດີ່ນທີ່ວ່າຊາວບ້ານເຂົາເຈົ້າກຽມງານເນາະ ເປັນເດີ່ນຈອດລົດຢູ່ເດີ່ນໂຮງຮຽນ ໂຮງຮຽນປະຖົມສົມບູນຢູ່ທີ່ບ້ານກີແນະນັ້ນເອງເນາະ. ເປັນຫວ່າງຈອດລົດເພິ່ນພີ່ນ້ອງ ຢູ່ຫວ່າງນີ້ເປັນຫວ່າງຈອດລົດເພິ່ນເນາະ. ກໍຄືເຫັນຕາມບໍລິເວນນີ້ແມ່ນທັງໝົດເລີຍນະ ຫວ່າງຈອດລົດເພິ່ນເນາະ. ໃນຊ່ວງບຸນຊ່ວງເທດສະການນີ້ ຫວ່າງຈອດລົດນີ້ບໍ່ພຽງພໍ ບໍ່ພຽງພໍສຳລັບຜູ້ຄົນທີ່ວ່າມາຫຼິ້ນມາທ່ຽວພີ່ນ້ອງ. ບາງຄົນເຂົາກໍໄປຈອດໃນເຮືອນພີ່ນ້ອງ ແລ້ວກໍຍ່າງລົງມາເນາະ. ເສັ້ນທາງທີ່ເຮົາຈະເຂົ້າໄປເມືອງສະໝວຍນີ້ແມ່ນວ່າຄົນຫຼາຍຂະໜາດເລີຍພີ່ນ້ອງ ຄົນເຕັມເລີຍນະ ໃນຊ່ວງນັ້ນ ຊ່ວງບຸນຊ່ວງເທດສະການນະ. ເອົາ ນີ້ກໍຄືບັນຍາກາດຍາມເຊົ້າໆ ຢູ່ເຂດບ້ານກີແນະພີ່ນ້ອງເນາະ ຢູ່ເຂດບ້ານກີແນະ ເມືອງສະໝວຍ ແຂວງສາລະວັນເດີພີ່ນ້ອງເນາະ. ເອົາ ພີ່ນ້ອງ ໝູ່ບ້ານກີແນະນີ້ກໍເປັນໝູ່ບ້ານໜຶ່ງທີ່ວ່າຢູ່ໃນເມືອງສະໝວຍ ແຂວງສາລະວັນນະ. ສິ່ງທີ່ວ່າໜ້າສົນໃຈທີ່ສຸດຢູ່ໃນບ້ານກີແນະນີ້ກໍຄືນ້ຳຕົກເນາະ ຫຼືວ່າຕາດກີແນະນັ້ນເອງພີ່ນ້ອງເນາະ. ເປັນນ້ຳຕົກຕາດທີ່ວ່າເພິ່ນຈະເປີດເປັນຫວ່າງສະຖານທີ່ຫຼິ້ນບຸນສົງການໃນເດືອນ 4 ນະ ໃນເດືອນ 4 ພີ່ນ້ອງເອີຍ. ໃນເຂດນີ້ຄົນສ່ວນຫຼາຍນີ້ ບໍ່ວ່າຈະເມືອງສະໝວຍ ຫຼືວ່າມາ ຫຼືວ່າຄົນໃນປະເທດຫວຽດນາມນະ ເຂົາຈະມາຫຼິ້ນມາທ່ຽວຢູ່ທີ່ຕາດກີແນະນີ້ແຫຼະພີ່ນ້ອງເນາະ ໃນຊ່ວງເທດສະການບຸນປີໃໝ່ ຫຼືວ່າສົງການນັ້ນເອງພີ່ນ້ອງ. ຄົນນີ້ຈະຫຼາຍເນາະໃນຊ່ວງນັ້ນເນາະ ຖືວ່າເປັນງານທີ່ວ່າໃຫຍ່ນະ ຢູ່ໃນເຂດນີ້ ງານທີ່ວ່າໃຫຍ່ພີ່ນ້ອງເອີຍເນາະ. ໝູ່ບ້ານນີ້ກໍຊິເປັນໝູ່ບ້ານທີ່ວ່າບໍ່ໃຫຍ່ປານໃດພີ່ນ້ອງ ເປັນໝູ່ບ້ານນ້ອຍໆນະ ປະມານ 30 ປາຍກວ່າຫຼັງຄາເຮືອນ. ສ່ວນ ສ່ວນຫຼາຍຄົນໃນເຂດນີ້ກໍຊິເປັນຄົນຊົນເຜົ່າປາໂຄກາໂດພີ່ນ້ອງເນາະ ທີ່ວ່າເພິ່ນຢູ່ຮ່ວມກັນນະ. ແຕ່ວ່າໝູ່ບ້ານເພິ່ນນີ້ຈະເປັນໝູ່ບ້ານທີ່ວ່າພັດທະນາແລ້ວພີ່ນ້ອງເນາະ ກໍຄືມີໄຟຟ້ານະ ມີນ້ຳລິນພີ່ນ້ອງເນາະ ແຕ່ວ່າບໍ່ມີສັນຍານໂທລະສັບເດີ ຢູ່ທາງເຂດນີ້ເນາະ. ເອົາ ພີ່ນ້ອງ EP ນີ້ກໍຊິມີປະມານນີ້ ທີ່ວ່າບ່າວໂນດກັບທີມງານໄດ້ພາພໍ່ແມ່ພີ່ນ້ອງມາຫຼິ້ນມາທ່ຽວໃນບ້ານກີແນພີ່ນ້ອງເອີຍເນາະ. ກໍຕ້ອງຂໍຂອບອົກຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມເດີພີ່ນ້ອງ.